ຈາມເບັດ ຄັນໄປຕີມອງຢູ່ດີບໍ່ດີຢ້ານເບັດຊິຫັກຊ້ຳ. ເອົາ ເຈົ້າຄືບໍ່ ປ້າ ໜວດ ປາກມັນຕິດເຊື້ອ ດຳສັ່ງມັນງ່າຍ. ໜວດມັນກໍຍັງບໍ່ງ່າຍ. ຮ້ອນບໍ່? ປ້າ ລອງຈັບເບິ່ງດູ ກໍຖ່າຍວິດີໂອ. ປ້າ ລີນເປັນຕາຢ້ານ. ໂອ້ ສັ່ນຕົວເອງ ພຽງຄໍ. ເດີນ ເຈ້ເອ ເຈ້ເອ. ໃຄແດ່ມັນບໍ່ຂີ້ໄຫ້ ແຕ່ວ່າມືຫັ້ນໄວໆ ຈັບຫັ້ນຈັບນີ້ ຈັບຫັ້ນຈັບນີ້. ເບິ່ງນີ້ຊິໃຫ້ເບິ່ງພຸ້ນ ຕອນນີ້ວ່າງລະ ໄປສົ່ງມາເບິດລະ. ຄັນວ່າງລະກໍວ່າງໆ ຄັນວ່າອັນສັ່ງມາ ມັນສັ່ງພ້ອມກັນອີກເດ້. ບັດມາຮ້ານອີກ ທັງມາຮ້ານ ທັງສັ່ງກັບບ້ານພ້ອມກັນ. ນີ້ ຜູ້ໃດເຄີຍກິນບໍ່ ໝາກຫຍັງນີ້? ກູກິກຖ່າຍໄປແລ້ວຫວາ ກິນໄປແລ້ວເຄິ່ງໜຶ່ງ ແຕ່ວ່າຍັງບໍ່ທັນໄດ້ກິນ ຍັງບໍ່ທັນມີເວລາກິນ. ໝາກໄຟເນາະ ເປັນຫຍັງເຂົາເອີ້ນໝາກໄຟວະເນາະ. ສະບາຍດີ ສະບາຍດີຕອນເຊົ້າທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລອງຊານເດີ. ເບິ່ງອີ່ພໍ່ໄປໃສ່ເບັດປາເຄິງມາ ປ້າ ດາວ ຢ້ານບໍ່? ຢ້ານ. ປ້າ ປ້າ ຢ້ານບໍ່ເຢິງ? ປ້າ ປ້າ ເຢິງກັບບັກເຢິງອັນນີ້ນະ ປ້າ ເບິ່ງນີ້ ໃສ່ປາຢູ່ໃສ? ໃສ່ປານະ ເອີ ສອງໂຕນີ້ຫວາ. ເອົາໄມ້ແປະທາງນີ້ພີ່ເອີຍ. ອຸ້ຍ ຍັງບໍ່ອັນນັ້ນເນາະ ຍັງຫາຍໃຈຢູ່ ຍັງງາບໆໆຢູ່. ວ້າ ທຸກຄົນເບິ່ງ ແມ່ໄທເກີເພິ່ນຈະຖ່າຍໃຫ້ຜົວເພິ່ນເບິ່ງ ວ່າໂຕຈັກໂລນີ້ແມ່ນ 30 ໂລແມ່ນຫວາ? ຈັກໂລແມ່? 50 ໂລ 30 ໂລ ເຊັງສອງຊິໄດ້. ສອງໂຕ ປາຍໂລນີ້ແຫຼະໂຕນັ້ນ ຈະວ່າໃຫ້ໝົດຢູ່ສອງ. ວ້າ ລອງສັ່ງໂຕນ້ອຍເບິ່ງ. ເອີ ບາຍບາຍອີກຕິກເອີຍ ບາຍບາຍ ບາຍ. ໂອ້ ອາລົມດີເຊົ້າເດ ເຕິງເອີຍ. ເຂົາລັກໂຕໜຶ່ງ. ອ້າວ ຄືເຂົາລັກອີກ? ປາດຫີນສົບມັນຕິດຢູ່ເບັດ. ບໍ່ ມີຄົນລັກປາອີກ. ໂຕໃຫຍ່ຫວາ? ບໍ່ຮູ້ ປະມານ 8 ໂລນີ້ແຫຼະ. ເອີ ສ່ຳໂຕນີ້ຕິ. ເບັດຈົນອັນນັ້ນ. ໂຕນີ້ຈັກໂລຫວາ? 7 ໂລປາຍ. ເອີ 7 ໂລເຄິ່ງພຸ້ນ. ເອີ ອັນນີ້ໂຕນ້ອຍ 7 ໂລ 4 7 ໂລເຄິ່ງກໍບໍ່ໄດ້ນະ. ນີ້ນ້ອຍໜຶ່ງ ນີ້ 7 ໂລ. ຈຳໄດ້ຊີ້ນ ໂຕເຂົາລັກໄດ້ປະມານ 8 ໂລພຸ້ນຫວາ. ໂຕສ່ຳນີ້ແຫຼະ ໃຫຍ່ກວ່າໜ້ອຍໜຶ່ງ. ຄືຈະມີໄຂ່ໂຕນ້ອຍ. 7 ໂລ 4 ໃສ່ໂຕນີ້ ຍັງອັນຫາຍໃຈຢູ່ ທັງສອງໂຕເລີຍທຸກຄົນ. ວ້າ ມີສິ່ງເຍີະມາສ້າງເນາະ. ເມື່ອກີ້ອັນສາວຄູເພິ່ນກໍມາແວ່ເບິ່ງ ຈະສິ່ງ 100 ໂລມາສັ່ງ. ເອີ ຈັກເອົາໄປ ຖ່າຍຮູບໄປອັນນັ້ນໃຫ້ ເຂົາບໍ່ນ້ອຍນີ້ ນີ້ ສິ່ງອັນນີ້ບໍ່ໄດ້ ສິ່ງອັນນີ້ສັ່ງບໍ່ໄດ້ ໂຕນີ້ໃຫຍ່ ໃຫຍ່ເລິກເລີຍ ໃຫຍ່ແທ້. ໃສ່ເດ້ນະ. ວ້າ ເອົາ ຜູ້ໃດເອົາລະແມ່? ຜູ້ໃດເອົາເລີຍ? ຈະມີຜູ້ໃດເອົາ ເອົາໄປເຄີອີຕັ້ງເທົ່ານັ້ນ. ໂຕໃຫຍ່ເຂົາກໍເອົາເນາະ. ເອົາ ໃຫຍ່ແທ້ໃຫຍ່ວ່າ. ແລ້ວກໍອັນນີ້ມັນອີ່ພໍ່ໃສ່ມອງ ອີ່ພໍ່ໃສ່ມອງໄດ້ປານິນ ຂາຍໄດ້ແລ້ວເດ້ນີ້ນະ. ອີ່ມີອີ່ບໍ່ເອົາຊະ. ໄດ້ຈັກໂລແມ່ປານິນນີ້ນະ? ປານິນນີ້ປະມານ 10 ນີ້ບໍ່? ເປີດກ້ອງແມ່ 10 ປາຍໂລ. ອາກາດມັນກໍດີດີທຸກຄົນເອີຍ. ເປີດກ້ອງແມ່. ມີເຊື້ອມີເມກ ດຽວຊິສວຍ ມື້ນີ້ຮ້ອນໆແຫຼະ ຮ້ານກໍຍັງບໍ່ທັນໄດ້ເປີດເທື່ອນີ້. ວ່າມື້ວານນີ້ຝົນຊິຕົກບໍ່ຕົກຊິເນາະ. ອາກາດຕອນເຊົ້າ 5 ໂມງລຸກຂຶ້ນມາ ໄປຕີມອງ ຫຼຽວເບິ່ງ ປາດ ຕາເວັນຊິອອກແລ້ວ. ບໍ່ໄດ້ ກ່ຽວໄປຢາມເບັດ ຄັນໄປຕີມອງຢູ່ດີບໍ່ດີຢ້ານເບັດຊິຫັກຊ້ຳ. ເອີ ເອົາ ເຈົ້າຄືບໍ່ ປ້າ ໜວດ ປາກມັນຕິດເຊື້ອ ດຳສັ່ງມັນງ່າຍ. ໜວດມັນກໍຍັງບໍ່ງ່າຍ. ຮ້ອນບໍ່? ປ້າ ລອງຈັບເບິ່ງດູ ກໍຖ່າຍວິດີໂອ. ປ້າ ລີນເປັນຕາຢ້ານ. ໂອ້ ສັ່ນຕົວເອງ ພຽງຄໍ ໄປຮູບ ເອີ ນີ້ລະ ເອີ ເອີ ຊ້ຳດຽວເລີຍ. ເຕິງເບິ່ງ ເຕິງ ເຕິງ ຢ້ານບໍ່? ເຢິງ. ເອົາ ແລ້ວວ່າ ຊື່ບໍ່ມ່ວນໃຫ້ມັນ ເວົ້ານຳລະບໍ່ໄດ້. ນີ້ ຕົ້ນຢາງອັນນັ້ນໃສ່ປາກມັນ ໂອ້ຍ ຢ່າ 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 ຊື່ ເຈົ້າບໍ່ກິນກໍໃຫ້ເດັກນ້ອຍກິນ. ເອົາໄປຂາຍ ປັດລະ ເອົາໄປສົ່ງເຂົາເຈົ້າຢູ່ຕະຫຼາດໃໝ່ ຢູ່ຕະຫຼາດພຸດເລົ່ານັ້ນ. ບໍ່ກ້າຈົກ. ໂອ້ ແມ່ນ ມືຂ້ອຍບາດຫຼາຍເທື່ອແລ້ວເຈົ້າ ມັນງັບມັນຊາ. ຈັບເສື້ອເພິ່ນ ມືເປື້ອນ. ກິນ ເທື່ອເດັກນ້ອຍກິນ. ໂຕນີ້ຍ່ຽວກ່ອນໝູ່ຕິ ຕັ້ງແຕ່ໄດ້ມາ. ພຽບຂ້ອຍຂາດຫຼາຍເທື່ອແລ້ວ. ວ່າບໍ່ໄດ້ເລີຍ ເທື່ອຊ້ຳໂຕນ 20 ປາຍໂລ. ເອົາ ເຄີຍຈັກເທື່ອ? ສອງເທື່ອ. ສອງເທື່ອນີ້ໂຕນີ້ ປີ ສອງວ່າສາມ ອັນ 20 ປາຍໂລຫັ້ນສອງເທື່ອນີ້ ສາມເທື່ອນີ້ ສາມອະ. ເທື່ອນີ້ 23. ແລ້ວຍັງບໍ່ຮູ້ວ່າຈັກໂລເທື່ອ. ແມ່ນລະ. ອີ່ພໍ່ເຄີຍໄດ້ຫັ້ນ 20 ປາຍໂລ. 22. ອັນເທື່ອໜຶ່ງອັນ 23 ໂລ ເທື່ອໜຶ່ງ 22 ໂລ ເທື່ອນີ້ບໍ່ຮູ້ວ່າຈັກໂລ. ປ້າ ຖິ້ມເລີຍນີ້. ວ່າບໍ່ມີຊິງໃຫຍ່ເດ ຊິໄປຢືມຊິງໃຫຍ່ກໍຈະມາສັ່ງອີກ. ໂຕນີ້ຊິງ 15 ໂລ ສັ່ງບໍ່ໄດ້ ມັນຊິໝູນຕິວໆໆໆ ເຕີງ ອ້າ ຢ້ານບໍ່? ເອີຍ ອຸ້ມແອແມ່ ໃຫ້ແມ່ຕົວແລກໄປເອົາຊິງ. ບໍ່ ເອົາໄປພຸ້ນເລີຍ ຂ້ານເອົາໄປ. ເອົາໄປມັນກໍເຂົ້າຍາກໃດ. ເອົາມາໃສ່ ໂອ້ຍ ໂຕ ໂອ້ ກະດຽວມາຕົງ ອີດາວ ນີ້ ຮະ ມາ ມາ ມາພີ້ ມາພີ້. ອໍ ເອົາໄປສັ່ງພຸ້ນນະ. ມັນຍາກ ສັ່ງຍາກແຕ່ລະເທື່ອຫັ້ນນະ. ມາ ອີແມ່ໄປເອົາຊິງມາລະ ດຽວຊິສັ່ງ ມັນກໍຈະພາກັນມາເບິ່ງ ບໍ່ເຄີຍ ເອື້ອຍກໍບໍ່ເຄີຍເຫັນປາໃຫຍ່ເນາະ. ມາສັ່ງເບິ່ງໂຕນີ້ວ່າຊິໄດ້ຈັກໂລ. ໃຫຍ່ພິລຶກ. ໂອ້ ໂອ້ຍ ນີ້ແມວຫຍັງ ແມວ ນີ້ ນີ້ ນີ້ນຳອ້າຍພີ້ນະ ນີ້ແມວ. ໂອ້ ໂດ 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 ໂອ້ຍ ໂອ້ຍ ໝາເຫັນໂຕແມວ ໝາເຫັນແມວເນາະ ຕາຍໂຕແມວນະ. ເດີນໄປລີ້ເທິງພຸ້ນນະ. ໂອ້ ແລ່ນໃສ່ເລີຍ. ຈັກໂລວະ ເບິ່ງດູ ເກືອບ 30 ໂລ 28 ໂລ. ໂຕໃຫຍ່ຫັ້ນ 28 ໂລທຸກຄົນ. ອັນນີ້ສອງໂຕ 28 ໂລ ສອງໂຕນີ້ 36 ໂລ. ມັນຍັງບໍ່ທັນໄດ້ວາງເລີຍ. ເຫຍິງ ຢ້ານບໍ່ເຫຍິງ ສັ່ງຕ່າງຫາກ. ມັນມື່ນເນາະ. ເອົາລົງກ່ອນລະຈຶ່ງອັນນັ້ນ ສັ່ງໂຕນ້ອຍນີ້. ໂຕນີ້ 38 ໂລ 28 ໂລ ເກືອບຮອດ 30. ແມວ ແມວ ເຫັນແມວບໍ່? ແມວບັກດູມັນອັນນັ້ນ ໂດນໄລ່. ປາ ກົດໃຫຍ່ ປາຄັງໃຫຍ່ 35 ໂລ. ຮະ? ເພິ່ນກໍຈະມາເບິ່ງ ເບິ່ງປາ. ອັນປາເຄິງຫວາ? ແມ່ ໂລເທົ່າໃດແມ່ປາເຄິງນີ້? ໂອ້ ໂລ 170,000. ໂອ້ ອັນນັ້ນ ຕົກແລ້ວວ່າ ມັນມື່ນ. ສອງໂຕນີ້ໄດ້ 35 ໂລ 1 ຂີດ 2 ຂີດນີ້ແຫຼະທຸກຄົນ ເຫັນໄໝ? ໂຕໃຫຍ່ໆຫັ້ນອັນ 28 ໂລ ໂຕນ້ອຍຫັ້ນ ໂຕນ້ອຍຈັກໂລກໍແມ່? ລືມລະ 8 ໂລອະ 8 ໂລ 9 ໂລນີ້ແຫຼະ ໂຕນ້ອຍນະ. ເຈົ້າຍິງນ້ອຍ ເຈົ້າຍິງນ້ອຍ ວ້າ ເລັບສວຍມາກ. ໂອ້ ຍັງໂງ່ແທ້ເລັບອັນນະ. ຍັງໂງ່ເນາະ. ນີ້ເພື່ອນມາແລ້ວນະ ແມ່ນາງດາວ. ຫຸ່ນໂຕແມວນະ ມັນຍັງອັນນັ້ນ ໂຕໝາອີປີໂປ້ນະ ມັນຍັງຊອກໂຕແມວຢູ່ຫັ້ນ. 7 ໂລເຄິ່ງ 7 ຫວາ 7 ໂລເຄິ່ງ ໂຕນັ້ນ 28 ໂລ. ໂລໜຶ່ງ 170,000. ອັນນີ້ເພິ່ນມາຊື້ປານີ້ ເພິ່ນມາເບິ່ງປາ ມາຊື້ປາ ເອົາປານິນ. ໂອ້ຍ ໃຫ້ອີ່ແມ່ໄປສົ່ງຕຳ ໄປເຈ້ຍບັກເຢິງ ທັງຕຳທັງເຈ້ຍ. ໃຫ້ລູກຄ້າສັ່ງອັນຕຳມາ ກໍໄດ້ໄປສົ່ງເຂົາເຈົ້ານະ ແລ້ວກໍຍັງມີອໍເດີຕຳອີກ. ກໍເລີຍວ່າຕ້ອງໄດ້ເຈ້ຍບັກເຢິງ. ອີ່ພໍ່ກຳລັງຊິໄປອັນຫາປາອີກ. ມື້ເຊົ້າໄດ້ປາໃຫຍ່ແທ້ໃຫຍ່ວ່າ ໃຜເຄີຍເຫັນປາໃຫຍ່ປານນັ້ນເອົາແທ້ ໃຫຍ່ພິລຶກພິລຶກ. ມາເບິ່ງເນາະ ເບິ່ງກໍເຄີຍເຫັນຫວາ ເບິ່ງກໍເຄີຍເຫັນປາໃຫຍ່ໆຫວາ. ເບິ່ງ ເຈ້ເອ ເຈ້ເອ. ໃສ່ແລ້ວມັນບໍ່ຂີ້ໄຫ້ ແຕ່ວ່າມືຫັ້ນໄວໆ ຈັບຫັ້ນຈັບນີ້ ຈັບຫັ້ນຈັບນີ້. ຈະເອ ສະບາຍດີໄປ ສະບາຍດີ ສະບາຍດີໄປ. ຍັງເຫັນປາໃຫຍ່ໆຫວາ ບໍ່ ປາ ເສຍປາ ອຸ້ ເລ່ນເນາະ. ປາຢູ່ໃສ? ປາໃຫຍ່ໆຢູ່ໃສ? ໂອ້ ໃຫຍ່ໆຢູ່ພຸ້ນ. ໂອ້ ດຽວຕູ້ເອົາປາມາໃຫ້ເບິ່ງອີກມື້. ເພິ່ນວ່າໄດ້ສາມໂຕ ອີກໂຕໜຶ່ງຖືກເຂົາເຈົ້າລັກ ໂຕປະມານອັນ 8 ໂລປາຍ 9 ໂລນີ້ແຫຼະເນາະ. ໂອ້ ລົດໃຫຍ່ມາ ລົດໃຫຍ່ມາ ຍັງ ບືນໆ ພໍ່ເພິ່ນໂທມາວ່າ ຮອດວັນເກີດອັນ ອຸ້ຍ ຮອດວັນເກີດສົມລິດ ເຮັດວັນເກີດໃຫ້ສົມລິດແດ່ເດີ ເພິ່ນວ່າ. ແມ່ນຫຍັງເນາະ ວັນເສົານີ້ກໍວັນເກີດຕາເຢິງແລ້ວ ວັນເກີດສົມລິດແລ້ວ. ໂອ້ ເນົ່າເນາະ ບໍ່ໃສ່ແຫຼະ ມັນບໍ່ແຊບ. ໃຫ້ມັນ Happy Birthday ເດີ ຄົບຮອບ 1 ປີເຕັມເນາະ ບໍ່ທັນຍ່າງ ບໍ່ທັນມີແຂ້ວ. ຄືວ່າເຫັນເຫືອກມັນປູໆເດ້ ບໍ່ຮູ້ວ່າຊິແມ່ນແຂ້ວໂປ່ງຫຼືບໍ່. ອັດຊິວ ອຸ້ຍ. ໂອ້ຍ ຢ່າ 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 ໂອ້ຍ ດຽວອ່ອນ ໂອ້ຍ ຢ່າ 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 ຢ່າ. ປີນຫຼັງກາ ໂອ້ຍ ແປງກ່ອນ ແປງກ່ອນ. ໂອ້ ຫາກະຕຳມັນໃຫ້ລູກຄ້າແລ້ວທຸກຄົນ ທັງສົ່ງທັງອັນນັ້ນ ຈຽວເຢິງຕຳ ຈັບມື ຈັບໄປເບິດ ໄປຈັບບັກເລັ່ນ ຈັບບັກນາວ ຈັບອັນນັ້ນ. ເບິ່ງນີ້ຊິໃຫ້ເບິ່ງທຸກຄົນ ຕອນນີ້ວ່າງລະ ໄປສົ່ງມາເບິດລະ. ຄັນວ່າງລະກະວ່າງ ວ່າງ ຄັນວ່າອັນສັ່ງມາ ມັນສັ່ງພ້ອມກັນອີກເດ້ ບັດມາຮ້ານອີກ ທັງມາຮ້ານ ທັງສັ່ງກັບບ້ານພ້ອມກັນ. ນີ້ ຜູ້ໃດເຄີຍກິນບໍ່ ໝາກຫຍັງນີ້ ກູກິກຖ່າຍໄປແລ້ວຫວາ ກິນໄປແລ້ວເຄິ່ງໜຶ່ງ ແຕ່ວ່າຍັງບໍ່ທັນໄດ້ກິນ ຍັງບໍ່ທັນມີເວລາກິນ. ໝາກໄຟເນາະ ເປັນຫຍັງເຂົາເອີ້ນໝາກໄຟວະເນາະ? ມັນບໍ່ໄດ້ເປັນໄຟ ມັນຄືເອີ້ນໝາກໄຟວະ? ຊື່ມັນແນວນັ້ນ ຫັ້ນແຫຼະ ເປັນຫຍັງຄືເອີ້ນໝາກໄຟ? ໄດ້ຍິນມາແນວນັ້ນແຕ່ ເອີ້ນໝາກໄຟ ບ່ອນອື່ນເອີ້ນໝາກອີ່ຫຍັງ? ໝາກໄຟ ພາສາໄທ ກັບໝາກກ້ວຍງາວ. ອັນນີ້ກໍຊື້ມາແມ່ ອີ່ແມ່ຊື້ມາຫວາ? ໝາກກ້ວຍງາວ ຄົນໄທເອີ້ນໝາກກ້ວຍຫອມຫວາ? ໝາກເຢິງມັກສຸດ. ກິນເຄິ່ງໜ່ວຍ ໝາກມ່ວງ ໝາກມ່ວງຢູ່ເຮືອນ ເພິ່ນຍັງກ່ອນລິບ ແຊບໆ ຊີມໝາກໄຟກ່ອນ. ເທົ່າໃດນີ້ແມ່? ໝາກໄຟ 10,000 ຕິ 10,000. ສະໄໝນັ້ນເດ້ ສະໄໝຍັງນ້ອຍເດ້ ກັບອັນຄູບາມີກັບໜູຮັກລະບໍ່ ໄປປັກຄຸຍນີ້ ໄປປີນຕົ້ນໝາກໄຟກິນຢູ່ນະ ຢູ່ອັນປັກຄຸຍເນາະ ຢູ່ບ່ອນເຮົາໄປອັນເກັບຜັກຕອນນັ້ນ. ວ້າ ຫຼາຍແທ້ຫຼາຍວ່າ ໝາກສີດາກະມີ ຍາມຫໍ່ເຂົ້າສະຫຼາກລະ ໄປເອົາໝາກສີດາມາໃຫ້ອີ່ແມ່ເຮັດຫໍ່ເຂົ້າ. ຊີມມັນກ່ອນ. ເອົ້າ ສົ້ມແຕ່ວ່າບໍ່ສົ້ມຫຼາຍ. ມີໝາກໄມ້ ນີ້ບັດມາອີກແລ້ວ ໝາກໄຟຂາວ ມາເດີ ໝາກໄຟຂາວກັບໝາກໄຟອັນມ່ວງ ໝາກໄຟແດງ. ແຊບຢູ່ ບໍ່ສົ້ມ. ເກືອບໝົດ. ມັນມີແນວນ້ອຍກັບແນວໃຫຍ່. ເຫັນເຂົາກິນສົ້ມໝາກໄຟດິບຫັ້ນນະ ເປັນຕາແຊບເວີຍ. ບໍ່ເຄີຍກິນຈັກເທື່ອ. ດິບອ່ອນໆ ເຂົາມາຕຳ ຄໍຍາວໆ ມາສັ່ງ ຊິແຊບ. ມັນດູດເຕົ້າອີ່ແມ່ຊື້ມາແລ້ວມັນຮູ້ດູດເລີຍ. ຕະກີ້ໃຫ້ມັນດູດ ມັນຍັງບໍ່ຮູ້ດູດ. ເຕົ້າອັນນັ້ນນັ່ງຢູ່ກະດູດຂຶ້ນເດ້ ມັນມີທໍ່. ແບບ ນັ່ງຢູ່ເພິ່ນກະດູດ ບໍ່ໄດ້ຫຍ້ຳເລີຍ. ແກ່ໝາກໄຟນີ້ຄືລຶກ ຄືລຶກ ກືນແກ່ນມັນພ້ອມ. ແມ່ປ້ອງຢູ່ບ້ານ ແກ່ນໝາກມຶງເຍີໆ ກຶນລຶກ ກຶນລຶກ. ບາງຄົນກືນແກ່ນໝາກຕອງເນາະ ໂອ້ ຢ້ານ ຢ້ານຄາຄໍ ແກ່ນໝາກຕອງນະ. ແກ່ນໝາກໄຟ ແກ່ນໝາກອັນນັ້ນກອກ ໄປຊ້ຳໜ່ວຍອັນນີ້ພີ້ນະ ກືນລຶກໄດ້. ແກ່ນໝາກກອກ ບໍ່ແມ່ນ ແກ່ນໝາກອັນ ໝາກ ເອີ້ນໝາກ ເຂົາຮຽກວ່າກືນແກ່ນໝາກກອກ. ປ້າ ໝາກມຶງ ໝາກຄືວ່າ ທໍ່ໂປຣຕີນນີ້ນະ ກືນລຶມ ກືນລຶມ ແມ່ນ ປ້າ ຂີ້ມັນຈະກວງ. ອັນກືນງ່າຍ ກັບໝາກແງວເນາະ ໝາກແງວເຂົາກືນແກ່ນ ໝາກແງວນີ້ກືນໄດ້ໜ້ອຍໜຶ່ງ ແຕ່ກໍບໍ່ກືນເບິດ. ເຫັນເຂົາເຈົ້າກືນ ບາງຄົນກືນຮອດແກ່ນໝາກຕອງ. ໂດ ແຊບເລີຍ ລອງ ໝົດລະ ຮອດຍາມມັນແລ້ວນະ. ສະໄໝຍັງນ້ອຍ ສະໄໝຕະກີ້ນີ້ ຮູ້ສຶກວ່າໄດ້ກິນແຕ່ໝາກໄມ້ປ່າ ເດືອນ 8 ຂະໜົມ ຂະໜົມນີ້ບໍ່ຄ່ອຍປານໃດ. ເດືອນ 7 ເດືອນ 8 ໝາກກະທັນ ໝາກມ່ວງ ໝາກຂາມ ໝາກຫຍັງ ໝາກຕະກົບ ຕະກີ້ຢູ່ເຮືອນກໍມີໝາກຕະກົບ ໝາກໄຟ ໝາກສີດາ. ໂອ້ ບໍ່ຖ້າຊື້ຕະກີ້ນະ ເຂົ້າປ່າແລ້ວໄປກິນຢູ່ປ່າ. ໝາກຕະກວາງກໍໄດ້ສຸ ເອີ ໝາກຕະກວາງພ້ອມ. ພາສາໄທເອີ້ນໝາກຫຍັງວະ? ໝາກຕະກວາງມັນເປັນໝາກມົນໆ ໝາກມົນໆ ສີສົ້ມໆຫັ້ນນະ ສີສົ້ມຫັ້ນນະ ໃຫ້ກິນ ຫວານໆນະ ແກ້ມມັນໃຫຍ່ໆ. ແມ່ສ້າງດູດອີກ ພີ່ເຄືອມີຫຼາຍໆອັນ ຫຼາຍໝາກໄມ້ໃຫ້ກິນເນາະ ບໍ່ຖ້າຊື້ ອັນເດີ ມັນຊິບໍ່ກິນ. ອັນນີ້ກໍຍັງບໍ່ໄດ້ຊື້ນີ້ ອີ່ພໍ່ໄປໃສ່ຕຸ້ມ ໄປຫາປາໃສ່ມອງຢູ່ປາກຄຸຍ ແລ້ວແມ່ນປິດມາ ເລືອກກິນເລີຍນະ ເລືອກຕົ້ນກິນເລີຍ ຕົ້ນໃດສົ້ມລະບໍ່ກິນ ຕົ້ນໃດຫວານຈຶ່ງກິນ. ພາເຂົາຫ້ຳໝູໝົດ ແຊບ. ມື ເບິ່ງມື ເບິ່ງໃກ້ໆ ມັນເປັນຕາຂີ້ດຽດເບິ່ງ ທາງຈ້າອີກ ເບິ່ງໜ້າກັບມື ຕັດເປັນຕົ້ນແບບ ເບິ່ງນີ້ຍັງ ເບິ່ງນີ້ຍັງບໍ່ທໍ່ ເບິ່ງຂວາ ເບິ່ງຂວານີ້ແຮງກວ່າໝູ່ເລີຍ. ມືດຳ ມືກັບໜ້າ ຕີນກໍຍັງຂາວກວ່າໜ້າ. ແຊບບໍ່? ນັ່ງຫຼິ້ນຢູ່ໜ້າບ້ານ ເຮົາທາອັນນັ້ນ ວາສະລີນ ແຖວນີ້ຍັງບໍ່ຂາວຂຶ້ນ ຍັງແຕ່ໝ່ອງນີ້ດຳແຮງ. ອອກຮ້ອນມື ດຽວນີ້ຍັງອອກຮ້ອນ. ສົ່ງອີຕິກ ສົ່ງໂຕໃດ? ສີຂາວ ຂອງກູນະ ກະຈ່າຍ ແມ່ ເລື່ອງມັນບໍ່ໄດ້ເຊົາ ບໍ່ຮູ້ແຫຼະ ຜູ້ໃດກູ້ ບໍ່ຮູ້ ກັນໄປວຽງກໍໄດ້. ມື້ນັ້ນເຮົາປັ່ນແຫ້ງໃຫ້ອີ່ແມ່ຕາກ ເອີ ກໍມື້ນັ້ນມື້ໄປວຽງ ແລ້ວ ລະບໍ່ໄດ້ກູ້ເລີຍ ແມ່ນພໍ່ໂຕ ຈົນລືມ. ຕົ້ມປາແດກໝໍ້ໃໝ່ທຸກຄົນ ໃຫ້ກຸກກິກເອົາໃບ ມີຫຼາຍໃບເດ້ບັດນີ້ນະ ມີທັງໃບເຕີຍ ອັນນີ້ແມ່ນໃບໝາກຂຽບເດີ ໃບນ້ອຍໜານະ ແລ້ວກະໃບມ່ອນ ລູກມ່ອນຫັ້ນນະ ແລ້ວກະຜັກກະຖິນ ບໍ່ໄດ້ຖ່າຍເມື່ອກີ້ນີ້ ສາກໂທລະສັບໄວ້ ນີ້ ຜັກກະຖິນ ຜັກກະຖິນ ແຊ ສ່ຫຼາຍໆຢ່າງນຳກັນ. ອັນນີ້ເຮົາກໍຈະຄ້ຽວໄປອີກຈັກໜ່ອຍກ່ອນເນາະ ໃຫ້ຫອມໆ ເອົາໃບເຕີຍໃສ່ນີ້ຫອມໆ. ອັນປາແດກນີ້ສູດໃໝ່ເລື້ອຍໆນະ. ອຸ້ຍ ລອງເບິ່ງສູດນີ້ຄັນຫອມ ເພາະວ່າເຮົາໃສ່ອັນຫຼາຍແນວເດ ມັນກໍຊິຫອມກວ່າປົກກະຕິຢູ່ແລ້ວ. ອັນນີ້ບໍ່ຈິກໃສ່ອັນນ້ຳອ່າວຫຼາຍເວີຍ ມັນຄືວ່າເປັນສີແບບນີ້ເນາະ. ແລ້ວກໍໃສ່ໂອວັນຕິນໄປສອງຖົງ ສູດກະເອົານະທຸກຄົນ ສູດໃໝ່ເລື້ອຍໆ. ສູດໃດກໍແຊບ ລູກຄ້າວ່າແຊບ. ສູດທີສອງຫັ້ນແຊບນະ ອັນມີຄົນຍ້ອງຫຼາຍ ຫຼາຍຄົນ. ຕອນນັ້ນ ອັນສູດໂຕນັ້ນຫັ້ນຕິກໃສ່ແຕ່ໃບເຕີຍຊື່ໆ ອັນນີ້ລອງໃສ່ຫຼາຍໆໃບເບິ່ງ ບາງເທື່ອມັນແຊບກວ່າເກົ່ານະ. ຕອນນີ້ກໍວ່າງແລ້ວທຸກຄົນ ດຽວຊິອອກ ວ່າຊິໄປຕະຫຼາດເນາະ ຊິອອກໄປສະຜົມແດ່ ແລ້ວກໍຊິອອກໄປຕະຫຼາດໄປຊື້ຜັກ ຊື້ຜັກອັນກະຫຼ່ຳປີເນາະ ຜັກບົ້ງຫັ້ນຍັງຫຼາຍຢູ່ ແລ້ວຄັນມີຜັກກັນຈອງ ມີຫອຍກໍຊິຊື້ມາ. ພໍດີໄດ້ຫອຍ ມື້ນັ້ນອີ່ແມ່ຊື້ຫອຍມາໃຫ້ ແຕ່ວ່າອັນຕຳເຂົ້າປຸ້ນຫັ້ນນະ ມື້ນີ້ໄດ້ຂາຍຕຳເຂົ້າປຸ້ນອັນສອງສາມຄົກຢູ່ເດ້. ໃສ່ອັນຕຳເຂົ້າປຸ້ນນະແຊບໆ ຜັກກັນຈອງເນາະ ໃສ່ພວກຕຳຕ້ອນຕຳຫຍັງກໍແຊບເນາະ. ດຽວໄປເບິ່ງ ມື້ມີມື້ບໍ່ມີ ຜັກກັນຈອງຕະຫຼາດກໍໄດ້ ມັດໜຶ່ງ 10 ພັນ. ດຽວອອກໄປຕະຫຼາດກ່ອນ ຕອນນີ້ວ່າງແລ້ວທຸກຄົນ ຂະເຈົ້າມາກິນຕຳລະ ຕອນນີ້ຫັ້ນວ່າງລະ ກໍເລີຍວ່າຊິຮີບອອກໄປຕອນນີ້ ດຽວຊິມີອໍເດີຕຳອີກຫັ້ນນະເນາະ. ສຳລັບຄລິບວິດີໂອນີ້ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລັງຊານແດ່ເດີ. ບາຍບາຍ. ມື້ກີ້ນີ້ອັນຟ້າລົມຝົນຕົກ ເອົາແທ້ເອົາວ່າເດ້. ບໍ່ ຝົນບໍ່ໄດ້ຕົກ ຟ້າລົມຊື່ໆ ລົມແທ້ລົມວ່າ ອັນມື້ແລງນີ້ຕ້ອງຕົກແຫຼະ ໄປກັນ.